ມື້ນີ້ຊິມາບອກວິທີຜັດເຂົ້າດ້ວຍໝໍ້ເຢັນເນາະ ໂດຍໝໍ້ທີ່ເຮົາບໍ່ຮ້ອນເນາະ. ເອົາໝໍ້ລົງມາແລ້ວກໍເອົາໄຂ່ລົງ ແລ້ວກໍເປີດໄຟໂລດນີ້ເນາະ. ແບບນີ້ຫັ້ນໃຊ້ໝໍ້ເຢັນເດີ ບໍ່ຕ້ອງຄ້າງໝໍ້ໃຫ້ຮ້ອນເນາະ. ໃສ່ລົງໄປພ້ອມກັນ ນ້ຳມັນກັບໄຂ່ ແລ້ວກໍໃສ່ ອັນນີ້ເປັນນ້ຳມັນພືດເຜົາເນາະ ໃສ່ລົງໄປ ຄົນໄປເລື້ອຍໆເນາະ. ໄຂ່ມັນຈະເປັນເສັ້ນເນາະ ແບບທີ່ຈະເປັນເສັ້ນງາມເນາະ ມັນຈະບໍ່ເກາະກັນ ແລ້ວກໍບໍ່ເປັນກ້ອນໃຫຍ່ ເປັນເສັ້ນ. ຄົນໄປເລື້ອຍໆນີ້ເນາະ ຄົນຈົນວ່າດຽວມັນກໍຂຶ້ນຟອດມາ ກະວ່າໄຂ່ມັນຈະເປັນຟອດແລ້ວເນາະ ເຮົາກໍໃສ່ແຄຣອດ ຈະໃສ່ເຂົ້າລົງໄປເນາະ ມັນຈະງາມກວ່າກັນເນາະ ໂຕນີ້ເນາະ. ນີ້ຄົນໄປເລື້ອຍໆເນາະ ອັນນີ້ບໍ່ຕ້ອງຄ້າງໝໍ້ເດີ ບໍ່ຕ້ອງໃຫ້ໝໍ້ຮ້ອນ ອັນນີ້ຜັດດ້ວຍໝໍ້ເຢັນໂຕນີ້. ນີ້ໃສ່ໄຂ່ລົງໄປເນາະ ໃສ່ເຂົ້າ ບໍ່ແມ່ນໃສ່ໄຂ່ ໃສ່ເຂົ້າລົງໄປ. ຕອນນີ້ໄຂ່ເຮົາເລີ່ມເປັນຟອດ ເລີ່ມສຸກແຮງແລ້ວ ກໍເຮົາກໍໃສ່ເຂົ້າ ເພາະໄຂ່ມັນຈະເປັນເສັ້ນເນາະ ເຫັນບໍ່ ສີເຫຼືອງງາມໄຂ່ນະ. ແລ້ວກໍປຸງທຳມະດານີ້ເນາະ ປຸງໄປເລື້ອຍໆເນາະ ເອົາເສັ້ນ ເຂົ້າມັນຈະບໍ່ຕິດໝໍ້ເນາະ ລຸ້ນນີ້ເນາະ. ແຕ່ຖ້າມືເກົ່າແລ້ວ ເຂົາກໍຈະໄປຄ້າງໝໍ້ກ່ອນເນາະ ແຕ່ຖ້າຄ້າງໝໍ້ກ່ອນ ມັນຮ້ອນໂພດ ມັນເຢັນ ຮ້ອນບໍ່ພໍ ດຽວມັນກໍຕິດໝໍ້ອີກເນາະ. ເຮົາກະໝໍ້ບໍ່ຖືກ ໂຕນີ້ຫັ້ນບໍ່ຕ້ອງເອົາໝໍ້ລົງໄປໃຫ້ມັນຮ້ອນເນາະ ໝໍ້ເຢັນໆ ແລ້ວກໍເອົານ້ຳມັນໃສ່ ນ້ຳມັນກໍເຢັນໆ ເອົາໄຂ່ໃສ່ລົງໄປເລີຍ ກໍຄົນໆໆ ແລ້ວໄຂ່ມັນກໍຈະເປັນເສັ້ນເອງເນາະ ຄົນພ້ອມກັນກັບນ້ຳມັນເຢັນເນາະ. ຈົນໄຂ່ມັນເປັນຟອງຂຶ້ນມາ ກະວ່າມັນສຸກເປັນເສັ້ນງາມ ເຮົາຈັ່ງເອົາເຂົ້າລົງໄປນີ້ ເຫັນບໍ່ ງາມໂຕນີ້ນະ. ຜັດແບບນີ້ ເພື່ອວ່າມືໃໝ່ເນາະ ອັນນີ້ເນາະ ຄັນມືເກົ່າແລ້ວກໍບໍ່ເປັນຫຍັງດອກເນາະ ຜັດແນວໃດກໍໄດ້. ເບິ່ງນີ້ງາມເນາະ ໂຕນີ້ເນາະ.